ກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ໆ ແມ່ໆ ພີ່ໆ ນ້າໆ ປ້າໆ ລຸງໆ ເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວເນາະ. ຕອນນີ້ກະໄປສົ່ງລູກໂຕໂນ່ແລ້ວແຫຼະເນາະ, ກຳລັງກັບບ້ານມາຮອດໜ້າທາງເຂົ້າໂຮງຮຽນ ມຂ ໃໝ່ເນາະ. ໂດຍ ເພິ່ນກະຕິດໂຮງຮຽນແລ້ວເນາະ, ຕອນນີ້ກະດີໃຈ ເພາະວ່າເຫັນການພັດທະນາຂອງລູກໂຕໂນ່ ຫຼື ຊື່ເພິ່ນກະເດັກຊາຍທະວີໂຊກເນາະ ໄຊຍະລາດ. ກະຊິໄປຫາແມ່ເຖົ້າຄຳເນາະ ວ່າເພິ່ນເຮັດຫຍັງເນາະມື້ນີ້ເນາະ. ໂອເຄເນາະ. ສະບາຍດີສາວຫຼ້າໃຫຍ່. ໂດຍ ສະບາຍດີ. ນັ່ງ ບໍ່ມີແຂກເລີຍເນາະ. ນັ່ງຖ້າລູກຄ້າ. ນັ່ງຖ້າລູກຄ້າ. ໄປສົ່ງໂຕໂນ່ຢູ່ໂຮງຮຽນ ໄປເຂົ້າຮ່ວມຫຼິ້ນກິດຈະກຳຫັ້ນນະ. ມື້ນີ້ເພິ່ນຕື່ນສວຍແດ່. ບໍ່ໄດ້ຫຼິ້ນນຳໝູ່. ກະກຳລັງພໍດີ ທີ່ຫຼິ້ນເນາະ, ງຽບນະຕອນນີ້ກະ. ນັ່ງຖ້າລູກຄ້າ. ທອດມັນກະຍັງບໍ່ທັນໄດ້ຂາຍເນາະ, ລໍຖ້າລູກຄ້າສາວຫຼ້າໃຫຍ່. ເປັນ ຈະກິນເຂົ້າກັບຫຍັງສາວຫຼ້າໃຫຍ່? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນເຂົ້າເລີຍ. ສະບາຍດີນ້ອງຕຸນ. ຊິໄປພຸ້ນບໍ່? ໄປເຮືອນໃໝ່ຊິບໍ່? ສະບາຍດີນ້ອງ. ສະບາຍດີ. ສະບາຍດີນ້ອງແຫຼ້. ເອົ້າ ແຟນບໍ່ມານຳບໍ່? ຮະ? ແຟນເຮັດວຽກ. ແຟນເຮັດວຽກ. ຈັກໜ້ອຍອ້າຍໄປ. ຊິໄປບໍ່ເຈົ້າ? ໄປ ໄປ ຊິໄປຊ່ອຍວຽກຈັກໜ້ອຍ. ພໍດີມື້ນີ້ຊິຖາງປ່າມາຊ່ອຍເພິ່ນ. ຖາງປ່າ. ກິນເຂົ້າກັບຫຍັງຕຸນ? ມາມື້ແລງເດີ ອ້າຍຊິຕັດຜົມໃຫ້ເດີ ຜົມຍາວເລີຍເດ້ຫັ້ນ. ເຈົ້າກິນເຂົ້າກັບຫຍັງ? ຍັງບໍ່ໄດ້ກິນ ໄປກິນຢູ່ທາງໜ້າ. ໄປ ໄປ ອ້າຍກໍຊິໄປນຳ. ຂີ່ລົດໃຜມາ? ລົດນ້ອງແຫຼະ. ຜູ້ນ້ອງພໍ່ເຖົ້າ. ລົດເຮົານະຢູ່ນ້ຳສ້າງພຸ້ນ. ເຂົາໃຊ້ ລືມໄປ. ໄປ ໄປ ເອົາເນາະ ພໍ່ເຖົ້າກະເບິ່ງເດີ ໃຫ້ລົດໄຖໄປກ່ອນ. ເນາະ ພໍ່ເຖົ້າ. ສະບາຍດີພໍ່ເຖົ້າ. ໄປເອົາຟືນບໍ່? ໄປ. ສະບາຍດີແມ່ເຖົ້າ. ພາໄປສົ່ງໂຕໂນ່ກໍແລ່ນມາເລີຍ ເລີຍຢ້ານເຈົ້າເມື່ອຍຫັ້ນນະ ຍ່າງມາເພື່ອຊິຮອດ ເປັນເກືອບ 30 ນາທີແຫຼະ. ເຫັນເດັກນ້ອຍກຳລັງອອກມາ ເຫັນຕຸ່ນເຂົ້າໄປຫາຢູ່ເຕົາຖ່ານ ວ່າຕຸ່ນບໍ່ໄດ້ອອກມາບໍ່ວະ. ໄປຂຶ້ນແມ່ເຖົ້າ ເຮົາຊິໄປສົ່ງ ເຫັນບໍ່ຫັ້ນ ຊິໄປເບິ່ງເຮືອນງາມເຈົ້າເລີຍນີ້. ເຂົາກຳລັງອອກມາກັບແຟນນ້ອງທົງເດ້ ກັບນາງ ຊື່ເພິ່ນຊື່ແນວໃດ ເຮົາກໍບໍ່ຈັກຊື່. ແຟນນ້ອງທົງ. ແມ່ນ ອີສາ ສາ. ມາຮອດເຮືອນງາມແມ່ເຖົ້າແລ້ວເນາະ. ເພິ່ນຍ່າງມາກໍຈົນຊິຮອດແລ້ວເນາະ ປະມານອີກ 800 ແມັດ ກໍເລີຍພາໄປສົ່ງໂຕໂນ່ ແລ້ວກໍມາຮັບແມ່ເຖົ້າ. ຖືຫຍັງມາກິນ? ພຸ້ນເນາະ ນ້ອງຕຸ່ນເພິ່ນກໍມາແລ້ວ. ອັນເດ້ ນ້ຳມັນກໍຈັກມີບໍ່ມີ ບອກໃຫ້ໄປໃສ່ນ້ຳມັນແດ່. ຂາຍຖ່ານສອບໜຶ່ງສອງຖອບ ໄປໃສ່ນ້ຳມັນ. ໃສ່ນ້ຳມັນຢູ່ໃນຫຼັກ 12 ນີ້. ອັນນີ້ ມາຊ່ອຍວຽກສ້າງແຫຼະ ອົດເອົາ ດຽວກໍແລ້ວ. ໂອ້ ໄວເຕີບເນາະແມ່ເຖົ້າ. ໂອ້ ງາມອີ່ຫຼີນີ້. ສະບາຍດີອ້າຍຊ່າງ. ສະບາຍດີ. ກິນເຂົ້າເຊົ້າແລ້ວບໍ່ນີ້? ກິນແລ້ວ. ກິນແລ້ວ. ໄດ້ຫຍັງກິນ? ຕົ້ມກະດູກໝູ. ນັ້ນ ຝົນກໍຕົກຢູ່ບໍ່ວານນີ້? ໂອ້ຍ ໂອ້ ພໍດີເນາະ ເອົາຊາຍເຂົ້າກໍພໍດີເລີຍ ເຫັນບໍ່? ບັດທາງເຮົາບັດ ປ້າໂທ້ ບໍ່ເວົ້າເລີຍ ແຫ້ງຂະໜາດເລີຍ ໜ້າ ມຂ ໄດ້ແຫ້ງໄດ້ວານ ນີ້ໄປຊາຍຕົວນັ້ນເນາະ. ອອກໄປພຸ້ນ ນີ້ປ້າຍມັນດອກ ປ້າຍມັນວ່າຟ້າເຫຼືອມແຮງທີ່ມາ ບໍ່ໄດ້ແຈ້ງມາທີ່ເມືອແລ້ວ ແຕ່ສູງ ແມ່ນແລ້ວ ເຂົາ ມາຖ່າຍຢູ່ຄືໄດ້ນີ້. ໂອ້ ຄັກໆ ຫາຍບໍ່ເຫັນມາເປີດໂທລະສັບ. ເຈົ້າ ຢ້ານໃດ ບັກໃຫຍ່ຈັ່ງໃດ ບໍ່ໄດ້ແມ່ນນ້ອຍໆເດ້ນີ້. ສອງຫ້ອງນອນເນາະ ເຮືອນແມ່ເຖົ້າງາມອີ່ຫຼີ. ອັນນີ້ກໍຈົນແປນເນາະ ບ່ອນພັກເຊົາ ພັກທ່ຽງ. ໂອ້ ຮ້ອນບໍ່ໄດ້ ຢູ່ນີ້ຍັງໄຄແດ່. ໂອ້ ບັກໃຫຍ່ ງາມຂະໜາດເລີຍ ໃຫ້ຊ່າງເພິ່ນເຮັດເນາະ. ມື້ໜ້າກໍໄປຊິດເດີ ມື້ໜ້າຊື້ເບັດເດີ ຍິນບໍ່? ໃຫ້ຊ່າງໄປນັ່ງຊິດ ພໍໄດ້ມາປີ້ງນະ. ມື້ໃດແບບອາກາດມັນດີໆ ຝົນຕົກແດ່ ຫຼືວ່າເມື່ອຍກໍຢຸດຫັ້ນນະ ມັນບໍ່ມີວຽກເຮັດ ໄປນັ່ງກໍໄດ້. ຢາກມາພີ້ກໍມາແຫຼະ ເຄື່ອງຂອງເຕັມຢູ່ພີ້ເດ້. ໂອ້ ໝ້ອງດັງໄຟໜຶ້ງເຂົ້າກໍສະດວກສະບາຍເນາະແມ່ເຖົ້າ. ຢາອຸດຍຸງເດ້ ຖືມານຳບໍ່? ບໍ່ຄ່ອຍມີບໍ່? ບໍ່ຄ່ອຍມີເນາະຕຸນ. ກິນນີ້ແມ່ເຂົ້າຕຸນ ກິນໄຂ່ລູກ ຊ່າງເພິ່ນເອົາໃຫ້. ແມ່ເຖົ້າ ຍຳໄດ້ຢູ່ບໍ່ແມ່ເຖົ້າ? ກິນຫຍັງກໍພໍສ່ຳນັ້ນເນາະແມ່ເຖົ້າເນາະ. ບໍ່ມີແຂ້ວຍາກ ມີແຕ່ແອນນາຢູ່ເຮືອນ. ກອງຟືນແລ້ວບໍ່? ກອງ ຈູດແລ້ວເດ້. ຈູດແລ້ວ. ເປັນຄວັນແລ້ວມື້ນີ້. ເອົາ ຢູ່ເຮືອນ ສະເລີຍເດີ. ບໍ່ເຫັນໄປສາກໄຟສາຍໄວ້ ເວລາໄປຢາມໄປຫຍັງ ເອົາມາສາກໂລດໂຄມອະ. ມື້ແລງຄື ຄົນທີ່ເດັກທີ່ນ້ອຍ ກິນປາຄື ຢ່າງກາງມື້ເຊົ້າຫຍັງກິນ. ມີໄວ້ມັນຫິວ. ປີ້ງ ທອດ ມີນ້ຳມັນບໍ່? ມີນ້ຳມັນກໍທອດແກງເອົາ ແກງໃສ່ໃບມະຂາມອ່ອນ. ເພິ່ນວ່າຊ່າງເພິ່ນກໍຍັງລຸຍຕໍ່. ໄຄແດ່ບໍ່ຕຸນ ບໍ່ສະບາຍນະ? ລອງແຮງໜ້ອຍໜຶ່ງ. ຕັດຜົມມື້ແລງ ເມືອແລ້ວຕັດຜົມ ຜົມຍາວແລ້ວເດ້. ແລ້ວເຮືອນແລ້ວຊານ ໂອ້ ດີໃຈແລ້ວແມ່ເຖົ້າເອີຍ. ຢາກໄປຊິດເບັດກໍໄປຄືເກົ່ານີ້ແຫຼະຕຸນ. ເມື່ອຍບໍ່? ເຈົ້າກິນແລ້ວກັນໂຊມ ມີບໍ່ຢາກັນໂຊມ? ຄັນເຈົ້າເມື່ອຍ ເຈົ້າກິນຢາກັນໂຊມໃສ່. ນີ້ກິນອັນນັ້ນ ຄືນ້ຳມັນສອງແກ້ວ ນ້ຳແດງນັ້ນ. ຍາມເຮໂລບອຍບໍ່? ກິນແລ້ວ. ສະບາຍດີສາວຫຼ້າ. ໂດຍ. ເອົາ ເຮັດຫຍັງນີ້? ຊື້ນ້ຳກ້ອນມາໃຫ້ຊ່າງ. ແມ່ນ. ຢູ່ໃກ້ໂຮງງານນ້ຳກ້ອນເນາະ. ອາກາດມັນຮ້ອນເດ້. ເຮັດຫຍັງ ຂຸດຂຸມບໍ່ມື້ນີ້? ໂດຍ. ຫຼືວ່າເທກັນເປື້ອນ? ບໍ່ ຂຸດຂຸມ. ອໍ ບໍ່ຮັບລູກນ້ອງເພີ່ມບໍ່ນີ້? ຮັບແລ້ວ ຍັງຕົກຂຸດຂຸມ. ເປັນຈັ່ງໃດ ມາໄດ້ເນາະ ເຫັນດົນເລີຍ. ໂອ້ຍ ກໍເລີຍເຫັນແມ່ເຖົ້າຄຳມັນຊິຍ່າງມາ ຟ້າວໄປສົ່ງລູກ ແລ້ວກໍເລີຍເຫັນເພິ່ນຍ່າງມາເຄິ່ງທາງ ກໍເລີຍມາຮັບ ມາສົ່ງເພິ່ນ ມາສົ່ງ ຮັບແລ້ວກໍມາສົ່ງ. ໄປເອົາພີ່ ດຽວໄປຫາອັນນີ້ໃຫ້ນ້ອງພາມີກ່ອນ. ໂອ້ ຄັກໆໆ. ຈັກວ່າຊິໄດ້ຍິນຂ່າວດີຂຶ້ນ ອັນ ພ້ອມເຮືອນບໍ່ຈັກເນາະ. ໂອ້ ນ້ຳນີ້ ໂອ້ ໃຊ້ສະດວກສະບາຍເນາະ ນ້ຳເນາະ. ເຮົາສະອອນແຕ່ນ້ຳນີ້ແຫຼະ. ຜັກໃຫຍ່ນີ້ແມ່ເຖົ້າ. ເປັນຄືທາງປ່າເດ້. ໂອ້ ທາງປ່າບໍ? ຕຸນເດ້ຊະ ເຮັດຫຍັງ? ຫິ້ວປູນບໍ? ຕຸນທາງປ່ານຳກັນ. ແມ່ເຖົ້າ. ມີກາເຟນົມຂາຍນຳດ້ວຍແມ່ເຖົ້າ. ນີ້ແຫຼະ ສັ່ງກາເຟນົມແຊບໆກໍມີໄດ໋ ສັ່ງໄດ້ເດີ ຊິມາສົ່ງ ກາເຟນົມເຂົ້າເຝີ ຮ້ານນ້ອງ ມີເຂົ້າພົງເຂົ້າຜັດ ມີເຂົ້າປຽກ ໝູເນື້ອນ້ຳຕົກອີ່ຫຍັງນະ ກາເຟນົມແຕ່ໂອແຕ່ລຽງ. ອ່ະ ຈັກໜ່ອຍກໍກັບແລ້ວ ຫິ້ວປູນອີກຈັກສອງສາມຄູ່ ຊ່ອຍນ້ອງເພິ່ນກ່ອນ ແລ້ວກໍຊິໄດ້ເມືອ. ໂອເຄເນາະ ຕອນນີ້ກໍບ່າວຈະໝ່ຳກໍຊິໄດ້ກັບກ່ອນ ເພາະວ່າຫິ້ວປູນຊ່ອຍໃຫ້ຊ່າງເພິ່ນເນາະ. ຝາກພໍ່ໆແມ່ໆເນາະ ເປັນກຳລັງໃຈໃຫ້ບ່າວຈະໝ່ຳແດ່ເດີ ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳເນາະ. ກໍມາສະແດງຄວາມຍິນດີກັບແມ່ຕູ້ຄຳເນາະ.